ເຈົ້າ ສະບາຍດີທຸກໆຄົນ. ສຳລັບມື້ນີ້ເນາະ ຂ້າພະເຈົ້າກໍຈະມາແນະນຳໃຫ້ທຸກຄົນຮູ້ກ່ຽວກັບເອີ້ນວ່າໂຕໂຣບອດແຊັດເນາະ. ສຳລັບວ່າໂຕໂຣບອດແຊັດນີ້ແມ່ນຫຍັງ? ໂດຍສະເພາະກໍແມ່ນວ່າຄືໃນຍຸກນີ້ເນາະ ກໍແມ່ນວ່າຍຸກເອີ້ນວ່າເທັກໂນໂລຢີມັນປ່ຽນໄປ. ເພາະສະນັ້ນເນາະ ເຮົາສັງເກດເຫັນວ່າໃນຫຼາຍໆປັດຈຸບັນນີ້ ຄົນເຮົາກໍຫັນເອີ້ນວ່າມາເຮັດການຂາຍສິນຄ້າເນາະ ຫຼືວ່າອິນເຕີເນັດມາເກັດຕິງຫັ້ນຫຼາຍກັນຂຶ້ນ. ນອກຈາກວ່າທີ່ວ່າເຮົາຈະຂາຍເອີ້ນວ່າອອຟລາຍແລ້ວ ເຮົາກໍຄວນຈະມີເອີ້ນວ່າທັດສະນະຄະຕິຢູ່ໃນການຂາຍອອນລາຍໃຫ້ຫຼາຍຂຶ້ນ. ເພາະຂ້າພະເຈົ້າສັງເກດເຫັນວ່າຄືໃນຍຸກປັດຈຸບັນນີ້ເນາະ ບໍ່ວ່າຈະເປັນປະເທດເພື່ອນບ້ານ ກໍຄືປະເທດຫວຽດນາມບໍ ຫຼືວ່າປະເທດໄທກໍດີເນາະ ເຂົາເຈົ້າກະເອີ້ນວ່ານຳໃຊ້ເທັກໂນໂລຢີເນາະ ເຂົ້າມາໃນການທຸລະກິດຂອງເຮົາຫັ້ນຫຼາຍຂຶ້ນ. ເພາະວ່າຍຸກນີ້ມັນເປັນຫຍັງ? ຍຸກນີ້ມັນເປັນຍຸກເອີ້ນວ່າເທັກໂນໂລຢີ 4.0 ເນາະ. ເພາະສະນັ້ນເຮັດຈັ່ງໃດ ຖ້າວ່າເຮົາຫັ້ນສາມາດນຳໃຊ້ເທັກໂນໂລຢີນະເຂົ້າມາມີສ່ວນຮ່ວມເນາະ ຫຼືວ່າເຂົ້າມາຢູ່ໃນທຸລະກິດຂອງເຮົາໃຫ້ມັນເປັນລະບົບເອີ້ນວ່າ automation system ຫັ້ນນະ ແລະ ມັນຈະສາມາດເອີ້ນວ່າຊ່ວຍເຮົາຫັ້ນໃຫ້ຫຼາຍຂຶ້ນ. ເພາະສະນັ້ນເນາະ ສຳລັບຢູ່ໃນມື້ນີ້ກໍດີເນາະ ຂ້າພະເຈົ້າເອງກະເອີ້ນວ່າຈະມາແນະນຳໃຫ້ກັບທຸກໆຄົນເນາະ ເອີ້ນວ່າຢູ່ໃນການໃຊ້ແຊັດເນາະ ເອີ້ນວ່າເປັນໂຕໂຣບອດແຊັດເນາະ. ໂຕນີ້ແມ່ນຫຍັງ? ໂຕນີ້ແມ່ນວ່າໂດຍສະເພາະກໍແມ່ນວ່າຈະເໝາະກັບບຸກຄົນທີ່ເອີ້ນວ່າກຳລັງຂາຍສິນຄ້າຢູ່ໃນເຟສບຸກຢູ່ເນາະ. ຄືຂ້າພະເຈົ້າສັງເກດເຫັນວ່າ ຄືຄົນລາວເຮົາສ່ວນຫຼາຍເນາະ ເອີ້ນວ່າການຫຼິ້ນ ເອີ້ນວ່າເຟສບຸກນີ້ ສ່ວນຫຼາຍກໍຫຼິ້ນພຽງແຕ່ເອີ້ນວ່າການແບບເພື່ອຈະແບບວ່າພໍແຕ່ຫຼິ້ນແຕ່ມ່ວນແຕ່ຫົວເນາະ ແຕ່ວ່າເຮົາຫັ້ນບໍ່ຮູ້ວ່າ ໂອເຄ ການຫຼິ້ນເຟສບຸກຫັ້ນ ມັນສາມາດເອີ້ນວ່າການສ້າງຕົວຕົນ ແລະກະການສາມາດສ້າງທຸລະກິດໃຫ້ແກ່ຕົນເອງໄດ້. ຄືໃນປັດຈຸບັນນີ້ ຂ້າພະເຈົ້າເຫັນຄືໃນສັງຄົມລາວເຮົາເນາະ ກໍມີຫຼາຍຄົນເອີ້ນວ່າມາໄລຟ໌ສົດໃນການຂາຍສິນຄ້າບໍ ຫຼືວ່າການໂພສຂາຍສິນຄ້າຕ່າງໆເນາະ ແຕ່ວ່າເຟສບຸກຫັ້ນ ມັນປ່ຽນເຕັກນິກໄປຕະຫຼອດ ແລະກະໂດຍສະເພາະໃຜທີ່ວ່າໂພສສິນຄ້າຂາຍຢູ່ເທິງເຟສບຸກເນາະ ຫາກວ່າເຮົາຫັ້ນບໍ່ຮູ້ວິທີເນາະ ບໍ່ຮູ້ວິທີໂພສອີ່ຫຍັງຕ່າງໆນີ້ ຖືວ່າມັນຈະບໍ່ສາມາດລີດຂຶ້ນໃຫ້ແກ່ເຮົາເນາະ. ເພາະສະນັ້ນເນາະ ໃນມື້ນີ້ຂ້າພະເຈົ້າເອງກະມີແນະນຳໜ້ອຍໜຶ່ງໃຫ້ກັບທຸກໆຄົນທີ່ວ່າຕິດຕາມຢູ່ໃນເຟສບຸກຂອງຂ້າພະເຈົ້າເນາະ ມາໄລຟ໌ສົດໃຫ້ກັບທຸກໆຄົນໄດ້ຟັງກັນ. ໂດຍສະເພາະຂ້າພະເຈົ້າຢາກຈະແນະນຳໃຫ້ທຸກໆຄົນເນາະ ເວລາທີ່ວ່າເຮົາຫຼິ້ນເຟສບຸກ ເຟສບຸກມັນກໍຄືກັນກັບເອີ້ນວ່າເປັນບັນຊີໜຶ່ງຂອງເຮົາ. ເພາະສະນັ້ນເນາະ ຂ້າພະເຈົ້າເຊື່ອວ່າສຳລັບບຸກຄົນທີ່ວ່າຢາກຈະແບບວ່າເປັນໝູ່ກັບເຮົາ ຫຍັງຕ່າງໆ ເຂົາເຈົ້າກໍຕ້ອງຮູ້ວ່າຕົວຕົນຂອງເຮົາແມ່ນຫຍັງ. ເພາະສະນັ້ນຂໍ້ມູນຕ່າງໆຢູ່ໃນເຟສບຸກເນາະ ເຮົາຄວນຈະແບບວ່າໃສ່ໃຫ້ມັນລະອຽດເນາະ. ເຮົາມາເບິ່ງໃນງ່າຍໆຢູ່ໃນນີ້ເລີຍເນາະ. ອັນນີ້ຕົວຢ່າງເຟສບຸກຂອງຂ້າພະເຈົ້າເນາະ. ຂ້າພະເຈົ້າແມ່ນຫຍັງ? ແບຣນດິງເນາະ ຂອງຂ້າພະເຈົ້າກໍຄືເອີ້ນວ່າເປັນເທຣນເນີເນາະ ຕ່າງໆ ກ່ຽວກັບເອີ້ນວ່າອິນເຕີເນັດມາເກັດຕິງ. ເພາະສະນັ້ນເນາະ ໜຶ່ງທີ່ວ່າສຳຄັນທີ່ສຸດ ຂ້າພະເຈົ້າຈະໄປໃຫ້ມັນຢູ່ໃນລວມຂອງເອີ້ນວ່າ purpose and passion ຂອງຂ້າພະເຈົ້າ ກໍຄືເອີ້ນວ່າໄປເປັນເທຣນເນີກ່ຽວກັບເອີ້ນວ່າອິນເຕີເນັດມາເກັດຕິງຫັ້ນເນາະ. ເພາະສະນັ້ນໃນນີ້ເນາະ ສິ່ງທີ່ສຳຄັນໃຫ້ທຸກຄົນຄວນເອົາໃຈໃສ່ກໍຄືເອີ້ນວ່າ ໜຶ່ງ ຕົວເປັນຮູບພາບເນາະ ຮູບພາບອາວະຕາເນາະ ເຮົາຄວນຈະຖ່າຍໃຫ້ມັນລະອຽດ ແລ້ວກະສວຍງາມເນາະ. ເຮົາບໍ່ຄວນຈະແບບວ່າເອົາໂຕໝາ ໂຕເປັດ ໂຕໄກ່ ຫຼືເອົາຮູບດອກໄມ້ອີ່ຫຍັງໃສ່ເນາະ. ຄັນກໍລະນີທີ່ວ່າຫາກວ່າເຮົາເອົາຮູບໂຕເປັດ ໂຕໄກ່ ໂຕອື່ນໆທີ່ວ່າບໍ່ລະອຽດມາໃສ່ ເຮົາກໍຈະເປັນໂຕນັ້ນ. ເພາະສະນັ້ນເນາະ ຖ້າວ່າມີໂອກາດໃຫ້ຖ່າຍຮູບດີໆ ລະອຽດ ແລ້ວກໍງາມໆເນາະ ເພາະວ່າເຂົາຈະເບິ່ງຈາກໂປຣໄຟລ໌ຂອງເຮົາເນາະ. ຖ້າວ່າໂປຣໄຟລ໌ເຮົາດີ ເຂົາເຈົ້າກໍຢາກມາແນະນຳ ແລ້ວກໍມາຢາກຮູ້ຈັກໃຫ້ແກ່ເຮົາເນາະ. ເພາະສະນັ້ນ ຖ້າວ່າມີໂອກາດແລ້ວ ໃຫ້ທຸກຄົນເອີ້ນວ່າລອງໄປສ້າງໂປຣໄຟລ໌ຂອງຕົວເອງໃໝ່ເນາະ. ໜຶ່ງກໍແມ່ນວ່າຮູບພາບນີ້ຕ້ອງໃສ່ໃຫ້ມັນລະອຽດ ແລ້ວກໍໃສ່ໃຫ້ມັນງາມ ໃຫ້ມັນເໝາະສົມວ່າເປັນຮູບເປັນໜ້າຕາຂອງເຮົາແທ້ໆເນາະ. ອັນນັ້ນແມ່ນອັນໜຶ່ງເນາະ. ອັນສອງມາແມ່ນຫຍັງ? ແມ່ນຕົວ cover ຕົວນີ້ເນາະ. cover ຕົວນີ້ເນາະ ຕ້ອງໄປຕົກແຕ່ງໃຫ້ມັນດີໆ ໃຫ້ມັນແມັດກ່ຽວກັບເອີ້ນວ່າໄຊຂອງອັນນັ້ນ ຂອງ cover ຂອງເຟສບຸກເນາະ. ຕົວນີ້ຂ້າພະເຈົ້າກໍມີໂປຣແກຣມ ຫຼືບາງຄົນອາດຈະໄປຕົກແຕ່ງຢູ່ໃນ Photoshop ກໍໄດ້ ຫຼືວ່າແນວໃດກໍໄດ້ເນາະ ປັບແຕ່ງໃຫ້ມັນຖືກກັບລັກສະນະເອີ້ນວ່າວຽກງານ ແລ້ວກໍເປົ້າໝາຍໃນຊີວິດຂອງເຮົາວ່າເຮົາຢາກຈະເຮັດຫຍັງເນາະ ສຳລັບຮູບພາບຕົວນີ້ເນາະ. ໜຶ່ງກັບສອງຕົວນີ້ເນາະ. ແລ້ວກະຕໍ່ມາເນາະ ຕໍ່ມາຕົວນີ້ແມ່ນຂໍ້ມູນ information ເນາະ. Information ຕົວນີ້ເຮົາຄວນຈະໃສ່ໃຫ້ມັນລະອຽດເນາະ ເລີ່ມຕັ້ງແຕ່ເອີ້ນວ່າອາຊີບການງານ ໜ້າທີ່ຫຍັງຕ່າງໆຂອງເຮົາຢູ່ໃນນີ້ ເຮົາຄວນໃສ່ໃຫ້ມັນເບິດວ່າເຮົາຮຽນຢູ່ໃສ ປັດຈຸບັນເຮົາເຮັດວຽກຢູ່ໃສເນາະ ໜ້າທີ່ການງານຂອງເຮົາແມ່ນຫຍັງ ແລ້ວກະສິ່ງທີ່ເຮົາເກັ່ງແມ່ນຫຍັງ ເຮົາເຮັດອີ່ຫຍັງເນາະ. ນອກຈາກນັ້ນແລ້ວເນາະ ຂໍ້ມູນເບີໂທລະສັບຫຍັງຕ່າງໆເນາະ ໜ້າທີ່ວຽກງານຕ່າງໆ ຕົວໃນນີ້ ໃຫ້ພະຍາຍາມໃສ່ໃຫ້ມັນຄົບເບິດເລີຍເນາະ ໃສ່ໃຫ້ມັນຖືກຕ້ອງ. ເພາະວ່າເຂົາເຈົ້າ ຜູ້ບາງຄົນເຂົາເຈົ້າກໍຈະເບິ່ງໂປຣໄຟຂອງເຮົາວ່າ ໂອເຄ ເຂົາເຈົ້າຢາກຈະຕິດຕໍ່ກັບເຮົາແບບໃດເນາະ. ເພາະສະນັ້ນເນາະ ເຮົາຈະຕ້ອງໃສ່ຂໍ້ມູນຂອງເຮົາລະອຽດ ວ່າເຮົາເຮັດວຽກຢູ່ໃສ ໜ້າທີ່ແມ່ນຫຍັງ ການງານແມ່ນຫຍັງຕ່າງໆເນາະ. ນອກຈາກທີ່ວ່າອາວາຕາ ແລ້ວກະ cover ແລ້ວເນາະ ກໍຕ້ອງແມ່ນ information ຕົວນີ້ຕ້ອງໃສ່ແລ້ວເນາະ. ຕໍ່ມາເນາະ ສິ່ງທີ່ ຕົວທີສີ່ ສິ່ງທີ່ທຸກຄົນຄວນເອົາໃຈໃສ່ອີກກໍຄືຕົວນີ້ເນາະ ຮູບຫ້າໃບໃນນີ້ເນາະ ຄວນໃສ່ເນາະ ໃສ່ຮູບອີ່ຫຍັງທີ່ວ່າມັນກ່ຽວກັບໜ້າທີ່ການງານ ຄືຂອງຂ້າພະເຈົ້າເນາະ ຂ້າພະເຈົ້າຈະເປັນເທຣນເນີເນາະ ກ່ຽວກັບອິນເຕີເນັດມາເກັດຕິງເນາະ ຂ້າພະເຈົ້າກໍຈະໃສ່ຮູບທີ່ກ່ຽວກັບການພົວພັນກ່ຽວກັບການສິດສອນ ການເປັນເທຣນເນີຫຍັງຕ່າງໆ ຢູ່ໃນນີ້ເນາະ. ອັນນັ້ນກໍເອີ້ນວ່າເປັນຂໍ້ມູນເລັກໆນ້ອຍໆກ່ຽວກັບເຟສບຸກເນາະ ເປັນຕົວຢ່າງໃຫ້ກັບທຸກໆຄົນໄດ້ໄປປັບປ່ຽນ ເອີ້ນວ່າເຟສບຸກຂອງຕົນເອງໃຫ້ມັນມີລັກສະນະເຊື່ອຖືເນາະ. ເພາະວ່າຖ້າວ່າເຮົາມີຄວາມເຊື່ອຖືແລ້ວ ບຸກຄົນດັ່ງກ່າວເຂົາເຈົ້າກໍຈະເອີ້ນວ່າມາເປັນໝູ່ກັບເຮົາ ຫຼືວ່າຢາກຈະມາຮ່ວມເຮັດວຽກງານຫຍັງຕ່າງໆ ເຂົາເຈົ້າກໍຈະເບິ່ງຈາກໂປຣໄຟຂອງເຮົາ. ຖ້າວ່າໂປຣໄຟຂອງເຮົາມີຄວາມໜ້າເຊື່ອຖືເນາະ ເຂົາເຈົ້າກໍຢາກເອີ້ນວ່າມາຮ່ວມງານນຳ. ເພາະສະນັ້ນ ຖ້າວ່າໃຜທີ່ວ່າກຳລັງເບິ່ງໄລຟ໌ຕົວນີ້ແລ້ວເນາະ ໃຫ້ໄປເບິ່ງຕົວເອງເນາະ ວ່າຕົວເອງຫັ້ນ ເຟສບຸກຫຼິ້ນເພື່ອຫຍັງ? ຈຸດປະສົງຂອງເຮົາຫຼິ້ນເພື່ອຫຍັງ? ຫຼິ້ນເພື່ອມ່ວນບໍ ຫຼືວ່າຫຼິ້ນເພື່ອຫຍັງ? ຖ້າວ່າເຮົາຫຼິ້ນເພື່ອສ້າງແບຣນດິງ ເຮົາກໍຄວນປັບປຸງຕົວເອງ ປັບປຸງໜ້າເຟສບຸກຂອງເຮົາໃຫ້ມັນດີເນາະ. ແລ້ວກະອັນທີຫ້າເນາະ ຄືເຟສບຸກນີ້ເນາະ ປັດຈຸບັນນີ້ມັນເອີ້ນວ່າມັນຈະມີໝູ່ ສຳລັບກຳນົດຂອງເຟສບຸກ ເພິ່ນວ່າຈະໃຫ້ໝູ່ທັງໝົດຢູ່ 5000 ຄົນເນາະ ຫຼືວ່າ 5K. ເພາະສະນັ້ນຄືຂ້າພະເຈົ້ານີ້ 4900 ປາຍແລ້ວເນາະ ອີກປະມານ 20-30 ຄົນກໍຖືວ່າເຕັມແລ້ວເນາະ. ເພາະສະນັ້ນໃນນີ້ຖ້າວ່າໃຜຍັງບໍ່ທັນເຕັມເນາະ ເຮົາສາມາດໄປຄອນເນັກກັບໝູ່ໄດ້ ໃຫ້ມັນເຕັມ 5000K ເນາະ. ເພາະວ່າມັນອະນຸຍາດໃຫ້ເຮົາລິມິດແມ່ນວ່າ 5000 ຖ້າວ່າເຮົາຍັງບໍ່ທັນເຕັມ ເຮົາສາມາດໄປແອັດໝູ່ໄດ້. ແລະກະການແອັດໝູ່ນີ້ກໍສຳຄັນຄືກັນເນາະ ເຮົາຄວນຈະເບິ່ງວ່າໝູ່ຂອງເຮົາຄວນຈະເປັນໝູ່ແບບໃດ ຂ້າພະເຈົ້າຄວນແນະນຳວ່າໝູ່ຂອງເຮົາເນາະ ຄວນໃຫ້ແນະນຳເປັນບຸກຄົນທີ່ວ່າຈະສາມາດເຮົາຈະຮ່ວມງານໄດ້ໃນອະນາຄົດ ຫຼືເປັນບຸກຄົນທີ່ວ່າອາດຈະກາຍມາເປັນລູກຄ້າຂອງເຮົາໃນອະນາຄົດກໍໄດ້. ເພາະສະນັ້ນເວລາໄປແອັດໝູ່ເນາະ ພະຍາຍາມແອັດໃຫ້ມັນຖືກກັບເປົ້າໝາຍຂອງເຮົາເນາະ ເຮົາສາມາດແອັດໄດ້ຮອດ 5000 ຄົນ. ຫຼັງຈາກທີ່ວ່າ 5000 ຄົນໄປແລ້ວມັນເຕັມເນາະ ມັນເຕັມ ເຮົາບໍ່ສາມາດແອັດໄດ້ເນາະ. ຂ້າພະເຈົ້າກໍມີໂປຣແກຣມຕົວໜຶ່ງເນາະ ທີ່ວ່າເຮົາສາມາດຣີມູຟໝູ່ອອກ ເພາະວ່າໃນ 5000 ຄົນນະ ມັນກໍຈະມີບາງຈຳພວກທີ່ແບບວ່າເຮົາແອັດມາຊື່ໆ ແຕ່ວ່າບໍ່ມີການກີບຄອນເນັກຊັນກັບເຮົານະ. ຖ້າວ່າບໍ່ມີການກີບຄອນເນັກຊັນກັບເຮົາແລ້ວ ເຟສບຸກ ເວລາທີ່ຕົວຢ່າງເຮົາໂພສຄືຈັ່ງຊີ້ເນາະ ເຮົາໂພສຄືຈັ່ງຊີ້ຂຶ້ນມານະ ຄືຂ້າພະເຈົ້າເນາະ ຈະມີຢູ່ປະມານຢູ່ເກືອບ 300 ຄົນ ມາກົດ ມາແຊ ມາໄລ ອີ່ຫຍັງຕ່າງໆ ຄືຢູ່ໃນນີ້ເນາະ. ຄືຂອງຂ້າພະເຈົ້າ 300 ປາຍຈັ່ງຊີ້ເນາະ ໃນ 300 ປາຍແມ່ນວ່າບຸກຄົນທີ່ວ່າໄດ້ມີການຄອນເນັກກັບຂ້າພະເຈົ້າຕະຫຼອດ ເປັນໝູ່ ໄດ້ໂອ້ລົມ ໄດ້ແຊັດ ໄດ້ຫຍັງຕະຫຼອດ ແລ້ວເຂົາເຈົ້າຈະລິສໃຫ້ເຫັນ. ແຕ່ວ່າມັນກໍຍັງມີອີກຫຼາຍໆຄົນທີ່ແບບວ່າບໍ່ໄດ້ກີບຄອນເນັກກັບເຮົານະ. ຖ້າວ່າບຸກຄົນດັ່ງກ່າວ ຫາກວ່າບໍ່ກີບຄອນເນັກຊັນກັບເຮົາເນາະ ຕໍ່ໄປເຮົາກໍລຶບຖິ້ມ. ຖ້າວ່າໝູ່ຂອງເຮົາມັນເຕັມແລ້ວ 5000 ມັນເຕັມແລ້ວ ເຮົາກໍສາມາດລຶບເຂົາເຈົ້າອອກ. ແລະຂ້າພະເຈົ້າກໍມີໂປຣແກຣມຕົວໜຶ່ງທີ່ວ່າເຮົາສາມາດລຶບເຂົາເຈົ້າອອກແບບງ່າຍໆເນາະ. ຄັນໃຜວ່າຢາກໄດ້ຢາກຫຍັງກໍອິນບັອກເຂົ້າມາເນາະ ແລ້ວຂ້າພະເຈົ້າຈະຊ່ວຍຕົວນີ້ໃຫ້ເນາະ. ອັນນັ້ນເອີ້ນວ່າແມ່ນໂປຣໄຟລ໌ສຳລັບເຟສບຸກເປັນພື້ນຖານເນາະ ສຳລັບວ່າໃຜທີ່ວ່າກຳລັງຫຼິ້ນເຟສບຸກຢູ່ເນາະ ໃຫ້ຫຼິ້ນໃຫ້ຮູ້ວ່າຕົວເອງມີຈຸດປະສົງອີ່ຫຍັງເນາະ. ແລ້ວກະສຳລັບມື້ນີ້ເນາະ ຂ້າພະເຈົ້າກໍຈະມາແນະນຳອີກຕົວໜຶ່ງທີ່ວ່າໃຫ້ກັບທຸກໆຄົນເນາະ ກໍເອີ້ນວ່າໃຜທີ່ວ່າຢາກຈະເຮັດທຸລະກິດເນາະ ຫຼືວ່າຂາຍສິນຄ້າອີ່ຫຍັງຕ່າງໆຢູ່ໃນນີ້ເນາະ ແມ່ນວ່າເຟສບຸກມັນຈະສາມາດອະນຸຍາດໃຫ້ເຮົາເອີ້ນວ່າ ເຮົາສາມາດເອີ້ນວ່າຂາຍສິນຄ້າ ຫຼືວ່າເຮັດໂຄສະນາຢູ່ໃນເຟສບຸກໄດ້ເນາະ ເພື່ອວ່າເຮົາຈະທາເກັດໂປຣດັກ ຫຼືວ່າສິນຄ້າຂອງເຮົາໃຫ້ໄປສູ່ລູກຄ້າໄວທີ່ສຸດເນາະ. ແຕ່ວ່າກ່ອນທີ່ວ່າເຮົາຈະເຮັດຂັ້ນຕອນຕົວນັ້ນໄດ້ ຂັ້ນຕອນທີໜຶ່ງເນາະ ແມ່ນວ່າເຮົາກໍຕ້ອງມີຫຍັງ ຕ້ອງມີແຟນເພຈເນາະ. ອັນນີ້ຄືຂ້າພະເຈົ້າແມ່ນວ່າ Your Page ຄືແຟນເພຈຂອງຂ້າພະເຈົ້າແມ່ນເອີ້ນວ່າ ສອນໄຊ Education ເນາະ ຈະເວົ້າເລື່ອງການສຶກສາ ອອນລາຍ Education ທັງໝົດຢູ່ໃນນີ້ ຂ້າພະເຈົ້າສ້າງຂຶ້ນມາເນາະ. ຕົວນີ້ແມ່ນແຟນເພຈ ແມ່ນແຟນເພຈຂອງຂ້າພະເຈົ້າເນາະ. ຕົວຢ່າງແຟນເພຈຂອງຂ້າພະເຈົ້າກໍປ່ຽນເປັນ cover ກັນເນາະ ກໍກ່ຽວກັບ marketing ອອນລາຍບໍ internet marketing ເນາະ ກ່ຽວກັບ Facebook YouTube ຫຍັງຕ່າງໆ ຈັ່ງຊີ້ເນາະ ໃສ່ໂລໂກ້ ແລ້ວກໍໃສ່ຫຍັງຕ່າງໆໃນນີ້. ຕົວນີ້ກໍເອີ້ນວ່າເປັນແຟນເພຈຂອງຂ້າພະເຈົ້າເນາະ. ທຳອິດທຸກຄົນຕ້ອງໄດ້ໄປສ້າງແຟນເພຈກ່ອນເນາະ ແຕ່ວ່າຄັນວ່າໃຜທີ່ວ່າຍັງສ້າງແຟນເພຈບໍ່ເປັນ ກໍ inbox ມາເນາະ ດຽວຂ້າພະເຈົ້າຈະຊ່ວຍສົ່ງວິດີໂອຄລິບໄປໃຫ້ ວິທີໃນການເອີ້ນວ່າການສ້າງແຟນເພຈໃຫ້ເນາະ. ແຕ່ວ່າບາດນີ້ສຳລັບໃຜທີ່ວ່າມີແຟນເພຈແລ້ວເນາະ ແລະ ໃຜທີ່ວ່າ ຫຼືວ່າທີ່ສຳຄັນທີ່ສຸດ topic ທີ່ວ່າຢາກຈະມາລົມກັບທຸກຄົນໃນມື້ນີ້ ກໍເອີ້ນວ່າໂຕ robot chat ຢູ່ໃນແຟນເພຈເນາະ. ຕົວນີ້ແມ່ນຫຍັງ? ໂຕ robot chat ນີ້ເນາະ ຕົວນີ້ເນາະ robot chat ນີ້ລະ robot chat ຕົວນີ້ແມ່ນຫຍັງ? ເອີ້ນວ່າມັນເປັນໂຕ robot ທີ່ໃຊ້ແທນບຸກຄົນເນາະ ໃນການລົມ ແລະກະການຕອບຄຳຖາມຂອງລູກຄ້າຕ່າງໆເນາະ. Robot chat ມັນຈະມີຄຸນປະໂຫຍດຫຍັງ? ຄຸນປະໂຫຍດກໍຄື ໜຶ່ງເນາະ ມັນສາມາດຕອບຄຳຖາມຕ່າງໆທີ່ວ່າລູກຄ້າຖາມມາເນາະ ແລ້ວມັນຈະຊ່ວຍຕອບແທນເຮົາ ແລະ ສອງ ມັນຈະສາມາດເອີ້ນວ່າດູແລ take care ລູກຄ້າໄດ້ ເພາະວ່າມັນສາມາດສົ່ງອີເມວໄປໃຫ້ລູກຄ້າໄດ້ຕະຫຼອດຈົນຮອດ 365 ວັນ ຖ້າວ່າເຮົາຕັ້ງໃຫ້ມັນສົ່ງເນາະ. ແລະ ອັນທີສາມເນາະ ເຮົາສາມາດສ້າງ QR code. QR code ນີ້ຄວາມໝາຍວ່າ ເວລາທີ່ວ່າເຮົາເອີ້ນວ່າ ເຮົາເອົາ QR code ຕົວນີ້ເນາະ ໄປໃຫ້ບຸກຄົນອື່ນສະແກນ ໃຫ້ໝູ່ໃຫ້ຄູ່ ຫຼືວ່າລູກຄ້າເຮົາໄປສະແກນຫັ້ນນະ ເວລາທີ່ເຂົາເຈົ້າສະແກນປຶບເນາະ ແລ້ວຕົວ QR code ນີ້ເນາະ ເວລາລູກຄ້າເອົາໄປສະແກນປຶບ ແລ້ວມັນຈະເຂົ້າມາຢູ່ໃນ ເອີ້ນວ່າລູກຄ້າຈະເຂົ້າມາອັດຕະໂນມັດຢູ່ໃນແຟນເພຈຂອງເຮົາໂດຍກົງເລີຍເນາະ ຖືວ່າມັນຈະເປັນສິ່ງທີ່ວ່າສະດວກ ແລະກະງ່າຍທີ່ສຸດເນາະ. ຂ້າພະເຈົ້າສັງເກດເຫັນວ່າ ບັນຫາເນາະ ຂອງບຸກຄົນສ່ວນຫຼາຍທີ່ວ່າຫຼິ້ນຂາຍສິນຄ້າຢູ່ໃນແຟນເພຈນີ້ນະ ບັນຫາໜຶ່ງກໍຄືເອີ້ນວ່າ ຫຼັກໆເລີຍແມ່ນວ່າເຮົາບໍ່ມີເວລາທີ່ຈະມາຕອບລູກຄ້າທັງໝົດໄດ້ທຸກສິ່ງທຸກຢ່າງທຸກຄົນ ເວລາທີ່ວ່າລູກຄ້າຖາມມາເນາະ. ແລະ ອັນທີສອງມາແມ່ນຫຍັງ? ເຮົາບໍ່ສາມາດ ເມື່ອເວລາທີ່ວ່າເຮົາບໍ່ມີເວລາ ເຮົາກໍບໍ່ສາມາດເອີ້ນວ່າທີ່ຈະສາມາດ take care ລູກຄ້າໄດ້ເຕັມທີ່. ຖ້າວ່າເຮົາບໍ່ສາມາດທີ່ຈະ take care ໄດ້ລູກຄ້າເຕັມທີ່ ແນ່ນອນບັນຫາມັນກໍຈະເກີດຂຶ້ນມາ ເພາະຖ້າວ່າເຮົາບໍ່ເອົາໃຈໃສ່ລູກຄ້າເນາະ ລູກຄ້າກໍຫຍັງ ມື້ໜຶ່ງເຂົາອາດກະເອີ້ນວ່າ ອາດຈະໄປບ່ອນໃໝ່ ຫຼືວ່າອາດຈະບໍ່ສົນໃຈເຂົ້າມາແຟນເພຈເພື່ອມາຊື້ສິນຄ້າຫຍັງຕ່າງໆຂອງເຮົາຢູ່ໃນນີ້. ເພາະສະນັ້ນເນາະ ໂຕ robot chat ມັນຈະຕອບໂຈດຂອງທ່ານໄດ້ ຄືວ່າມັນຈະຊ່ວຍແທນທ່ານເນາະ ໃນການເອີ້ນວ່າ keep connection ກັບລູກຄ້າຕ່າງໆ ເພື່ອເຮັດໃຫ້ວ່າ ເຖິງວ່າທ່ານຈະບໍ່ຢູ່ກໍຕາມ ແຕ່ວ່າມັນກໍຍັງ ເວລາມີຄົນຖາມມາຈັ່ງຊີ້ເນາະ ມັນກໍຍັງຕອບໃຫ້ ຖືວ່າມັນກໍເຮັດວຽກແທນເຮົາໂດຍອັດຕະໂນມັດ ເອີ້ນວ່າເປັນ automation system ແບບງ່າຍໆເນາະ. ອັນນັ້ນເອີ້ນວ່າໂດຍລວມສຳລັບຕົວ robot ເນາະ. ບາດນີ້ເຮົາມາເບິ່ງສຳລັບຕົວ robot ໂດຍກົງເນາະ ວ່າມັນເຮັດຈັ່ງໃດເນາະ. ຂ້າພະເຈົ້າຈະແນະມາໃຫ້ທຸກຄົນເບິ່ງໆໄປນຳກັນເລີຍ ແລ້ວກໍເຮັດໄປນຳກັນເນາະ. ຕົວຢ່າງຄືຂ້າພະເຈົ້າຕົວນີ້ເນາະ ເຫັນບໍ່? ຕົວນີ້ແມ່ນຕົວ robot ຂອງຂ້າພະເຈົ້າເນາະ ຂ້າພະເຈົ້າໄດ້ set up ມາແລ້ວເນາະ ເປັນສອນໄຊ Education ຕົວນີ້ແມ່ນ robot ເນາະ. ປຶບ ຕົວນີ້ແມ່ນຫຍັງ? ເວລາທີ່ວ່າມີຄົນເຂົ້າມາຢູ່ໃນແຟນເພຈຂອງເຮົາແລ້ວເນາະ ຕົວ robot ນີ້ປຶບ ມັນຈະຖາມຂຶ້ນມາໂລດເນາະວ່າ ສະບາຍດີ ຄືຊື່ນີ້ແມ່ນຊື່ສອນໄຊ ເວລາຊື່ໃຜເນາະ ມັນກໍຈະຖາມໃຫ້ເລີຍເນາະ. ຕົວຢ່າງສົມມຸດວ່າຊື່ສົມພອນບໍ ຊື່ A ຊື່ B ຊື່ຫຍັງຕ່າງໆ ມັນກໍຈະເອີ້ນວ່າ ສະບາຍດີສົມພອນ ສະບາຍດີ A ເນາະ ຫຼືວ່າສະບາຍດີອ້າຍສຸດໃຈ ຈັ່ງຊີ້ເນາະ. ມັນກໍຈະສະບາຍດີຂຶ້ນເລີຍ ເຮົາສາມາດຕັ້ງຕົວນີ້ໄດ້ ຖືວ່າຮູ້ຮອດຊື່ຂອງບຸກຄົນເລີຍ. ໂດຍສະເພາະເຮົາຮູ້ສຶກວ່າ ເຮົາຈະຮູ້ສຶກດີໃຈເນາະ ຖ້າໃນກໍລະນີສົມມຸດວ່າມີໃຜບຸກຄົນໜຶ່ງເອີ້ນວ່າ ໂອ້ ສະບາຍດີອ້າຍສົມພອນ ສະບາຍດີສົມໃຈ ຈັ່ງຊີ້ ເຮົາກໍດີໃຈ. ຢ່າງໜ້ອຍເຂົາເຈົ້າກໍຍັງຈື່ຊື່ເຮົາ ເຫັນບໍ່? Robot ຕົວນີ້ແຫຼະ ມັນເອີ້ນວ່າມັນ clever ນະ ມັນແບບ ມັນສະຫຼາດຫຼັກແຫຼມປານນັ້ນຫັ້ນນະເນາະ. ເພາະສະນັ້ນນີ້ ຕົວນີ້ແບບສຸດຍອດ ຂ້າພະເຈົ້າກໍວ່າສຸດຍອດ ແລ້ວກໍເກັ່ງເນາະ. ບາດນີ້ສຳລັບຕໍ່ມາເນາະ ຕົວນີ້ແມ່ນຕົວ script ທີ່ເຮົາສ້າງເນາະ ຄືຂອງຂ້າພະເຈົ້າເນາະ ຂ້າພະເຈົ້າກໍສ້າງມີຢູ່ສາມ script ເຮົາ ຕົວນີ້ແມ່ນວ່າເຮົາສາມາດສ້າງໄດ້ເອງເນາະ ເຮົາຈະສ້າງແບບໃດກໍໄດ້ ສ້າງຫຼາຍກວ່ານີ້ກໍໄດ້. ແຕ່ຂອງຂ້າພະເຈົ້າກ່ຽວກັບການສຶກສາເນາະ ຂ້າພະເຈົ້າກໍເລີຍສ້າງວ່າ ຕ້ອງການມີຄຳປຶກສາບໍເນາະ. ເວລາທຸກຄົນມີຢາກທຳ ຢາກຂຽນ ຢາກມີຂໍ້ມູນຫຍັງຢາກຈະຖາມກໍຖາມໄດ້ເນາະ. ຕໍ່ມາຕ້ອງການຮຽນເນາະ ມັນຈະມີຮຽນນັ້ນ ຮຽນ Facebook ບໍ ຮຽນກ່ຽວກັບເຊວ ຂ້າພະເຈົ້າສອນກໍຈະມີອອຟລາຍ ແລ້ວກໍອອນລາຍເນາະ. ສຳລັບອອຟລາຍກໍຈະມີກ່ຽວກັບເຊວເນາະ ເຊວຂ້າພະເຈົ້າກໍຈະເອົາຄວາມຮູ້ຂອງເອີ້ນວ່າ Blair Singer ເນາະ ເປັນນັກຂາຍລະດັບ number 1 ຢູ່ໃນໂລກເລີຍ ທີ່ວ່າຂ້າພະເຈົ້າໄດ້ໄປຮຽນຢູ່ຫວຽດນາມມາເນາະ ກໍເອົາຄວາມຮູ້ຕົວນີ້ມາໂພສໄວ້. ແລະ ສອງກໍກ່ຽວກັບ Internet Marketing ກໍກ່ຽວກັບເອີ້ນວ່າການຕະຫຼາດຫຍັງຕ່າງໆ ທາງດ້ານອອນລາຍເນາະ. ຂ້າພະເຈົ້າຈະສອນທາງດ້ານອອຟລາຍ ແລ້ວກໍອອນລາຍເນາະ. ແລະ ຕໍ່ມາຂ້າພະເຈົ້າກໍເຮັດກໍມີເອີ້ນວ່າຊື້ສິນຄ້າເນາະ, ສິນຄ້າຂອງທີ່ວ່າຂ້າພະເຈົ້າໂພສ ໂດຍສະເພາະກໍແມ່ນເອີ້ນວ່າເປັນພວກອັນນັ້ນ 4G ເນາະ, ເປັນອຸປະກອນທີ່ສາມາດເຊື່ອມຕໍ່ກັບອິນເຕີເນັດຫຍັງໄດ້ເນາະ, ເປັນ 4G ຫຍັງຕ່າງໆເນາະ. ກໍສຸດແລ້ວແຕ່ວ່າເຮົາຈະດີໄຊແບບໃດ ສຳລັບໃຫ້ດີໄຊໃຫ້ໂຕໂລບອດເນາະ, ມັນກໍຂຶ້ນກັບໂປຣດັກ ຂຶ້ນກັບສິນຄ້າຂອງເຮົາວ່າເຮົາຢາກຈະດີໄຊແບບໃດເນາະ. ແຕ່ວ່າຂອງຂ້າພະເຈົ້າກໍດີໄຊມີປະມານຢູ່ສາມສີ່ໂຕຕອນນີ້ ໃຫ້ມັນແມັດກັບແບບແຟນເພຈຂອງຂ້າພະເຈົ້ານີ້ເນາະ. ບາດນີ້ເຮົາມາເບິ່ງການໃຊ້ງານເນາະ, ຕົວຢ່າງຄືຕົວນີ້ສະຄຣິບເຮົາຂຶ້ນໄປແລ້ວເນາະ, ເຮົາຄລິກຂຶ້ນມາເນາະ, ຕົວຢ່າງຕ້ອງການຄຳປຶກສາເນາະ, ປຶບ ຄລິກເຂົ້າໄປເນາະ. ຖ້າເບິ່ງ ເຫັນບໍ່? ມັນຈະຕອບອັດຕະໂນມັດເລີຍ, ມັນຈະຂຶ້ນມາຕົວບ່ອນນີ້ເນາະ, ເປັນແຟນເພຈຂອງເຮົາ, ມັນຈະຂຶ້ນວ່າ ຂ້າພະເຈົ້າຂໍຂໍ້ມູນຂອງທ່ານດ້ວຍ ຊື່ ແລະ ນາມສະກຸນ. ຕົວຢ່າງ ເຂົາຈະ ເຮົາລອງໃສ່ຊື່ກັບນາມສະກຸນເນາະ. ຂ້າພະເຈົ້າຊື່ ສອນໄຊ ຫຼວງອຸດົມເດີ. ປຶບ ສົ່ງໄປ ເຫັນບໍ່? ມັນຈະຖາມມາອີກ ຂໍເບີໂທລະສັບຂອງທ່ານແດ່. ຕົວຢ່າງເບີໂທລະສັບຂອງຂ້າພະເຈົ້າເນາະ 55336698 ຕົວຢ່າງເນາະ. ປຶບ ເຫັນບໍ່? ມັນຈະຂຶ້ນມາເລີຍເນາະ, ມັນຈະຂຶ້ນບອກວ່າ ນີ້ແມ່ນຂໍ້ມູນຂອງທ່ານ ຊື່ ສອນໄຊ ຫຼວງອຸດົມ ເບີໂທລະສັບ 55336698 ພະນັກງານຂອງພວກເຮົາຈະຕິດຕໍ່ຫາທ່ານໂດຍດ່ວນ. ເຫັນບໍ່? ເວລາທີ່ວ່າເຮົາຕ້ອງການຄຳປຶກສາປຶບ ເວລາທີ່ວ່າຫຼັງຈາກເຮົາເຂົ້າມາເຊັກຢູ່ໃນແຟນເພຈ ເຮົາກໍຈະເຫັນ ໂອ້ ມື້ນີ້ມີອ້າຍສອນໄຊເຂົ້າມາເນາະ, ເບີໂທລາວເທົ່ານີ້ ກໍລອງ ເຮົາກໍໃສ່ເອີ້ນວ່າໃຫ້ພະນັກງານພວກດູແລທາງດ້ານຄໍເນາະ ກໍໂທຫາວ່າ ໂອເຄ ອ້າຍສອນໄຊຕ້ອງການຄວາມຊ່ວຍເຫຼືອຫຍັງເນາະ, ຢາກຈະແບບມີຄຳປຶກສາຫຍັງບໍ່, ຢາກຈະຊື້ສິນຄ້າບໍ່ ຫຼືວ່າຢາກຈະຮ່ຳ ຢາກຈະຮຽນຫຍັງຕ່າງໆເນາະ. ຕົວນີ້ມັນກໍຈະຊ່ວຍ ຖືວ່າສຳຄັນວ່າເຮົາສາມາດໄດ້ຂໍ້ມູນຂອງລູກຄ້າເນາະ. ເຮົາກໍສາມາດ keep connect ແລ້ວກໍດູແລລູກຄ້າຕໍ່ໄປເນາະ. ອັນນັ້ນເອີ້ນວ່າຕ້ອງການຄຳປຶກສາເນາະ. ບາດນີ້ສົມມຸດວ່າຕ້ອງການຮຽນເນາະ, ໂອເຄ ປຶບ ເຫັນບໍ່? ມັນຈະຂຶ້ນມາຄືຂອງຂ້າພະເຈົ້າເນາະ, ຂ້າພະເຈົ້າຕັ້ງວ່າ Marketing Online ເນາະ, ກໍຈະມີ Facebook ບໍ ວິດີໂອ ແລ້ວກໍເຊລເນາະ. ໃນນີ້ເຮົາກໍຕັ້ງສະຄຣິບວ່າເຮົາຢາກຈະສອນຫຍັງ, ຄືຂ້າພະເຈົ້າຢາກຈະ Facebook ເນາະ, ຂ້າພະເຈົ້າກໍຄລິກໄປແມ່ນບໍ່? ປຶບ ມັນກໍຈະຂຶ້ນມາ ບຶດໜຶ່ງເນາະ ເຫັນບໍ່? ມັນກໍຈະແລ່ນ ຕົວນີ້ແມ່ນເອີ້ນວ່າເປັນກ່ຽວກັບ Facebook ເນາະ, ການຮຽນ Facebook ຂອງຂ້າພະເຈົ້າຢູ່ໃນ ເອີ້ນວ່າຢູ່ໃນ YouTube ຂອງຂ້າພະເຈົ້າທີ່ວ່າໄດ້ເຮັດເນາະ. ການຕະຫຼາດອອນລາຍ Facebook ເນາະ, ຕົວນີ້ແມ່ນຂ້າພະເຈົ້າແອັດເຂົ້າ, ກໍສຸດແລ້ວແຕ່ເຮົາເນາະ, ເຮົາຈະແອັດເອົາວິດີໂອເຂົ້າ ຫຼືວ່າເອົາບົດຮຽນຫຍັງເຂົ້າໄປກໍໄດ້, ສຸດແລ້ວແຕ່ເຮົາເນາະ. ອັນນີ້ເຊລບໍ ຫຼືວ່າວິດີໂອຫຍັງກໍຕ່າງໆ ສຸດແລ້ວແຕ່ເຮົາເນາະ ວ່າເຮົາຈະແບບວິດີໂອເລື່ອງຮຽນຫຍັງ. ຕົວນີ້ເຮົາກໍເຮັດເລື່ອງຮ່ຳເລື່ອງຮຽນໄປ ເຮັດເປັນວິດີໂອຂຶ້ນໄປ ແລ້ວເຮົາກໍອັບຂຶ້ນໄປໃນ YouTube ເຫັນບໍ່ເນາະ, ແລ້ວກໍໃຫ້ທຸກຄົນຫັ້ນເຂົ້າໄປດາວໂຫຼດ ແລ້ວກໍໄປຮຽນເອົາເນາະ. ອັນນີ້ແມ່ນສຳລັບເອີ້ນວ່າຄອສຂອງ Internet Marketing ເນາະ. ບາດນີ້ຕົວຢ່າງຕໍ່ມາ ສົມມຸດວ່າຕ້ອງການຊື້ສິນຄ້າເນາະ ປຶບ ສົມມຸດວ່າຕອນນີ້ແມ່ນເໝາະສຳລັບໃຜທີ່ວ່າຕ້ອງການຂາຍສິນຄ້າເນາະ, ມີສິນຄ້າຫຍັງຕ່າງໆຢູ່ໃນນີ້ເນາະ, ເຫັນບໍ່? ມັນກໍຈະຖາມວ່າ ທ່ານຕ້ອງການຊື້ສິນຄ້າຫຍັງ? ເຮົາກໍລິສສິນຄ້າມາ, ເຮົາມີຈັກຕົວ ຈັກຕົວທີ່ເຮົາຂາຍ, ຂາຍເກີບ ຂາຍເສື້ອຜ້າບໍ? ຕົວຢ່າງຄືຂອງຂ້າພະເຈົ້າຈະມີຢູ່ສອງໂຕເນາະ, ກໍມີ iGo 4G ກັບ Smart Wi-Fi SIM Go. ຕົວຢ່າງຂ້າພະເຈົ້າຢາກຈະໄດ້ສິນຄ້າຕົວນີ້ເນາະ, ໄປເບິ່ງ, ເຈົ້າຄລິກເຂົ້າໄປ ປຶບ ເຫັນບໍ່? ມັນຈະຂຶ້ນມາເລີຍ iGo 4G ລາຄາປັດຈຸບັນແມ່ນ 900,000 ກີບ, ສາມາດໃຊ້ໄດ້ເກົ້າອຸປະກອນດ້ວຍກັນ. ເຫັນບໍ່? ກໍມີຮູບພາບທີ່ວ່າຕິດເຊື່ອມຕໍ່ເນາະ, ແມ່ນບໍ່? ຖືວ່າມັນຈະຕອບໃຫ້ເບິດໄດ້ແບບງ່າຍໆເນາະ. ຖືວ່າມັນຈະຊ່ວຍເຮົາໄດ້ຫຼາຍ ສຳລັບວ່າເຮົາມີສິນຄ້າເນາະ. ຕົວຢ່າງ ລອງ ຂ້າພະເຈົ້າລອງຄລິກໄປ Smart Wi-Fi SIM Go ເນາະ. ເຫັນບໍ່? ມັນກໍຈະຂຶ້ນມາເລີຍວ່າ Smart Wi-Fi SIM Go 8G 800 ບໍ່ຈຳເປັນຕ້ອງໃຊ້ຊິມ, ສາມາດໃຊ້ໄດ້ 90 ປະເທດ, ລາຄາ 2,500,000 ເຫັນບໍ່? ໂຕນີ້ແມ່ນວ່າບໍ່ຕ້ອງໃຊ້ຊິມ ແລ້ວກໍພົກພາໄປໄດ້ຮອດ 90 ປະເທດທົ່ວໂລກເລີຍເນາະ. ຖືວ່າເປັນແບບເທັກໂນໂລຢີອອກມາໃໝ່ເລີຍເນາະ. ອັນນີ້ແມ່ນໂຕໂລບອດ ສຳລັບເອີ້ນວ່າມັນຈະແບບວ່າສະຫຼາດ, ມັນຈະງ່າຍ ແລ້ວກໍຊ່ວຍເຮົາເອີ້ນວ່າໃນການເຮັດວຽກເຮັດງານຕ່າງໆຂອງເຮົາເນາະ, ໂດຍບໍ່ຈຳເປັນວ່າເຮົາຕ້ອງມານັ່ງຕອບລູກຄ້າຢູ່ກັບໜ້າຄອມຕະຫຼອດເນາະ, ມີແຕ່ວ່າງໆເຮົາມີເວລາກໍເຂົ້າມາ. ບາດນີ້ເຮົາມາເບິ່ງຕົວຢ່າງເນາະ, ຄືຂ້າພະເຈົ້າ ໂຕສະຄຣິບເນາະ, ຂ້າພະເຈົ້າຕັ້ງມຽດ. ຕົວຢ່າງຕົວນີ້ແມ່ນຫຍັງ? ຕົວນີ້ແມ່ນໂຕສະຄຣິບທີ່ເຮົາຕັ້ງ, ເຮົາຕອບຄຳຖາມຫຍັງຕ່າງໆ ເວລາລູກຄ້າຖາມມາເນາະ. ຕົວນີ້ເປັນຕົວເຮົາຕັ້ງເອງ. ຕົວຢ່າງເນາະ ເວລາທີ່ວ່າເຮົາລອງຖາມຂ້າພະເຈົ້າ ໂຕນີ້ຈະເປັນເອີ້ນວ່າເປັນຄຳຖາມຂອງລູກຄ້າເນາະ ໂຕນີ້ແມ່ນວ່າເຮົາຈະຕ້ອງໄດ້ສ້າງ. ຕົວຢ່າງວ່າ ລູກຄ້າຖາມຫຍັງ ເຂົາເຈົ້າ ປົກກະຕິແລ້ວໃນແຟນເພຈເຮົາ ລູກຄ້າເຂົາເຈົ້າມັກຖາມຫຍັງ ຖາມກ່ຽວກັບລາຄາບໍ່ ຫຼືຖາມຫຍັງ ແມ່ນວ່າເຮົາຈະລິສຄຳຖາມນີ້ຂຶ້ນມາ ແລ້ວພາກສ່ວນນີ້ເນາະ ມັນຈະເອີ້ນວ່າເປັນຄຳຕອບ. ເຮົາຈະຕອບຈັ່ງໃດກໍໄດ້ ກໍສຸດແລ້ວແຕ່ເຮົາທີ່ເຮົາຈະຕັ້ງສະຄຣິບເນາະ. ຕົວຢ່າງເນາະ ປົກກະຕິບັນຫາຂອງລູກຄ້າທີ່ວ່າພົບຖາມເນາະ ກໍຈະເອີ້ນວ່າກ່ຽວກັບລາຄາ ຕົວຢ່າງ ຫຼຸດໄດ້ບໍ່ ຫຼືວ່າຫຼຸດໄດ້ເທົ່າໃດເນາະ ແລະ ຂ້າພະເຈົ້າເປັນຄຳຕອບວ່າ ເຈົ້າ ບໍ່ສາມາດຫຼຸດໄດ້. ເຮົາລອງມາເບິ່ງເນາະວ່າມັນຈະເຮັດໄດ້ບໍ່. ຕົວຢ່າງຄຳຖາມວ່າ ຫຼຸດໄດ້ບໍ່ ແລະ ຄຳຕອບມັນຈະເປັນ ເຈົ້າ ບໍ່ສາມາດຫຼຸດໄດ້. ຂ້າພະເຈົ້າລອງຖາມວ່າ ສົມມຸດວ່າໂຕນີ້ເນາະ ລາຄາ 250,000 2,500,000 ເນາະ ຂ້າພະເຈົ້າຖາມວ່າ ຫຼຸດໄດ້ບໍ່ເນາະ ຕົວຢ່າງ ເຫັນບໍ່ ມັນຈະຕອບມາໃຫ້ເລີຍ ເຈົ້າ ບໍ່ສາມາດຫຼຸດໄດ້. ເຫັນບໍ່ ເປະກັບໂຕນີ້ເລີຍເນາະ ຫຼຸດໄດ້ບໍ່ ເຈົ້າ ບໍ່ສາມາດຫຼຸດໄດ້. ຫຼືເປັນຄຳຖາມຕໍ່ໄປ ຫຼຸດໄດ້ເທົ່າໃດ ຕົວຢ່າງ ເຈົ້າ ບໍ່ສາມາດຫຼຸດໄດ້. ເຫັນບໍ່ ຖືວ່າມັນຈະແບບວ່າ ສາມາດເອີ້ນວ່າເປັນຕອບຄຳຖາມໃຫ້ແກ່ເຮົາເລີຍເນາະ. ບາດນີ້ເຮົາລອງມາເບິ່ງໂຕໃໝ່ ຕົວຢ່າງ ຂ້າພະເຈົ້າວ່າ ຂອບໃຈເນາະ ມັນຈະຕອບວ່າ ຂອບໃຈ ເຈົ້າ ຂອບໃຈຫຼາຍໆ. ລອງມາເບິ່ງເນາະ ຂອບໃຈ ຕົວຢ່າງເຮົາວ່າ ເຈົ້າ ບໍ່ສາມາດຫຼຸດໄດ້ ເຮົາວ່າ ຂອບໃຈເນາະ ປຶບ ເຫັນບໍ່ ມັນຈະຕອບມາເລີຍວ່າ ເຈົ້າ ຂອບໃຈຫຼາຍ. ເຫັນບໍ່ເນາະ ຖືວ່າມັນແບບ ໂຕນີ້ແມ່ນໂຕສະຄຣິບທີ່ເຮົາຕັ້ງໄວ້ເນາະ ຖືວ່າມັນແບບ ມັນສຸດຍອດຫັ້ນນະ ແລ້ວມັນກໍຄັກເນາະ. ຫຼືວ່າເຮົາອາດຈະຖາມໂຕນີ້ເນາະ ລາຄາເທົ່າໃດ ຫຼືວ່າເທົ່າໃດເນາະ ຄຳຕອບມັນຈະເປັນ ຂໍເບີໂທລະສັບຂອງທ່ານ ພະນັກງານພວກເຮົາຈະຕິດຕໍ່ຫາທ່ານໂດຍດ່ວນ ຕົວຢ່າງເນາະ. ໂອເຄ ລາຄາເທົ່າໃດ ເຫັນບໍ່ ມັນຈະຂຶ້ນມາເລີຍວ່າ ຂໍເບີໂທລະສັບຂອງທ່ານ ທາງພະນັກງານພວກເຮົາຈະຕິດຕໍ່ຫາທ່ານໂດຍດ່ວນ ແມ່ນບໍ່? ຖືວ່າແບບໂຕນີ້ແບບສຸດຍອດ ແບບວ່າມັນສາມາດຕອບຄຳຖາມຂອງລູກຄ້າໄດ້ເບິດເລີຍເນາະ ຖືວ່າມັນຈະເກັ່ງເນາະ. ແລ້ວກະອັນນັ້ນແມ່ນສຳລັບວ່າເຮົາສາມາດຕັ້ງສະຄຣິບໄດ້ ແລ້ວກະນອກຈາກນັ້ນເນາະ ເຮົາຍັງສາມາດເອີ້ນວ່າສົ່ງເມັດເຊັດຂໍ້ຄວາມໄປຫາລູກຄ້າໄດ້ແຕ່ລະມື້ເລີຍ. ຕົວຢ່າງວ່າ ສົມມຸດວ່າເຮົາຕັ້ງວ່າໂຕໂລບອດແຊັດນີ້ແມ່ນ 12 ໂມງເນາະ ເວລາທຸກໆ 12 ໂມງປຶບ ຕອນເພນມັນຈະສົ່ງໄປຫາລູກຄ້າໂລດ. ຕົວຢ່າງເຮົາຕັ້ງວ່າ ໂອເຄ ແບບທ່ານກິນເຂົ້າແລ້ວບໍ່ ແບບນີ້ເນາະ ຖືວ່າ 12 ໂມງແມ່ນວ່າ ມັນຈະສົ່ງໄປຫາລູກຄ້າເປັນແບບອັດຕະໂນມັດເລີຍເນາະ ຖືວ່າແບບວ່າເຮົາສາມາດເຮັດໄດ້ເນາະ. ອັນນັ້ນສຳລັບມັນ ເພາະວ່າຖ້າວ່າເຮົາສົ່ງຫາລູກຄ້າຕະຫຼອດຫັ້ນນະ ແລະ ຄວາມໝາຍວ່າລູກຄ້າເຂົາເຈົ້າກໍຈະຢູ່ກັບເຮົາຕະຫຼອດເນາະ ເຂົາເຈົ້າຈະບໍ່ໄປໃສ. ສະແດງວ່າມັນຈະເວົ້າເລື່ອງເອີ້ນວ່າການເອົາໃຈໃສ່ຂອງເຮົາ ຂອງແຟນເພຈເຮົາ ຂອງເຮົາທີ່ວ່າມີຕໍ່ລູກຄ້າ ແລະ ຈະເຮັດໃຫ້ລູກຄ້າເອີ້ນວ່າຍາມໃດກໍເອີ້ນວ່າຮູ້ສຶກວ່າ ເຮົານີ້ເອົາໃຈໃສ່ຕະຫຼອດ. ມັນຈະເປັນການດູແລເທກແຄລູກຄ້າຢູ່ຕະຫຼອດຢູ່ສະເໝີເນາະ ແລະ ມັນກໍຈະຊ່ວຍໃຫ້ເຮົາເອີ້ນວ່າເຮົາຫັ້ນໃກ້ຊິດກັບລູກຄ້າຫຼາຍຂຶ້ນເນາະ. ແລ້ວກະນອກຈາກນັ້ນເນາະ ເຮົາຍັງມີໂຕນີ້ອີກ ໂຕທີສາມກໍຄືໂຕເອີ້ນວ່າ QR code ເນາະ ຄືເຮົາສາມາດສ້າງ QR code ໄດ້ ຄືຂອງຂ້າພະເຈົ້າເນາະ ເຫັນບໍ່ Online Education ແມ່ນ QR code. ຖ້າວ່າໃຜທີ່ວ່າສະແກນເອົາໂຕນີ້ໄປເນາະ ສະແດງວ່າປຶບ ເຂົາເຈົ້າຈະອັດຕະໂນມັດເຂົ້າມາຢູ່ໃນແຟນເພຈຂອງຂ້າພະເຈົ້າເລີຍເນາະ. ຕົວຢ່າງກໍມີບາງຄົນເນາະ ທີ່ວ່າເຂົ້າມາຢູ່ໃນແຟນເພຈຂອງຂ້າພະເຈົ້າເນາະ ເວລາທີ່ວ່າເຂົາເຈົ້າອັນນັ້ນເອີ້ນວ່າສະແກນໂຕ QR code ໄປແລ້ວນີ້ນະເນາະ ເຫັນບໍ່ ກໍມີບຸກຄົນດັ່ງກ່າວນີ້ເນາະ ມີນ້ອງຊາຍຫຍັງຕ່າງໆທີ່ວ່າສະແກນໄປແລ້ວ ເຂົາເຈົ້າກໍຈະເຂົ້າມາຢູ່ໃນ QR code ຂອງເຮົາ. ຫຼັງຈາກທີ່ວ່າເຂົາເຈົ້າເຂົ້າມາ QR code ແລ້ວ ກໍໂລບອດມັນຈະເປັນຄົນຕອບ ຖາມຕອບທັງໝົດເນາະ ກ່ຽວກັບຂໍ້ມູນຕ່າງໆຂອງລູກຄ້າເນາະ ຖືວ່າມັນກໍຈະເປັນການຊ່ວຍເຮົາໄດ້ຫຼາຍຂຶ້ນ ຊ່ວຍເຮົາຢູ່ໃນການເອີ້ນວ່າເທກແຄລູກຄ້າຫັ້ນໃຫ້ດີ ແລ້ວກະໄດ້ຫຼາຍຂຶ້ນກວ່າເກົ່າເນາະ. ເພາະວ່າຈາກວ່າບາງຄົນຈະພົບບັນຫາວ່າ ເຮົານີ້ບໍ່ມີເວລາໃນການທີ່ຈະຕ້ອງມາແບບເອົາໃຈໃສ່ດູແລລູກຄ້າແບບນັ້ນແບບນີ້ເນາະ ແຕ່ວ່າຖ້າວ່າເຮົາມີໂຕແຊັດບັອກແລ້ວເນາະ ເອີ້ນວ່າໂຕແຊັດບັອກນີ້ມັນຈະສາມາດເຮັດວຽກຊ່ວຍແທນທ່ານໄດ້ດີເນາະ ແລ້ວກະເຮັດໃຫ້ເຮົາປະຢັດເວລາ ແລ້ວກະບໍ່ຫຍຸ້ງບໍ່ຍາກອີກ. ເຈົ້າເນາະ ອັນນັ້ນກໍເອີ້ນວ່າເປັນຂໍ້ມູນເລັກໆນ້ອຍໆ ໃຫ້ກັບ ທຸກໆທ່ານເນາະ ທີ່ວ່າເອີ້ນວ່າກຳລັງໃຊ້ ເອີ້ນວ່າເຟສບຸກອີ່ຫຍັງຕ່າງໆເນາະ ແລ້ວກະມັນຈະສາມາດເອີ້ນວ່າ ມັນຈະສາມາດຊ່ວຍເຮົາເນາະ ຊ່ວຍເຮົາຫັ້ນໃນການເອີ້ນວ່າເທກແຄລູກຄ້າຫັ້ນໄດ້ດີເນາະ. ຖືວ່ານັ້ນກໍເປັນເອີ້ນວ່າເປັນເທັກໂນໂລຢີໃໝ່ໆເນາະ ຄືວ່າຢູ່ໃນປັດຈຸບັນນີ້ເນາະ ເອີ້ນວ່າ ຄືຢູ່ໃນປັດຈຸບັນນີ້ກໍຖືວ່າບາງຄົນເຂົາເຈົ້າກໍເອີ້ນວ່າຫັນມາໃຊ້ໃນລະບົບນີ້ຫຼາຍຂຶ້ນ ສຳລັບບຸກຄົນທີ່ວ່າເອີ້ນວ່າກຳລັງເອີ້ນວ່າຂາຍສິນຄ້າຢູ່ໃນແຟນເພຈອີ່ຫຍັງຕ່າງໆຢູ່ໃນນີ້ ມັນຈະຊ່ວຍເນາະ ຊ່ວຍເຮົາໃນການປະຢັດເວລາ ແລ້ວກະຊ່ວຍເຮົາໃນການເທກແຄລູກຄ້າຂອງທ່ານຫັ້ນໄດ້ດີ ແລ້ວກະຫຼາຍຂຶ້ນເນາະ. ຂ້າພະເຈົ້າກໍຢາກແນະນຳໃຫ້ທຸກຄົນນະລອງມາໃຊ້ໂຕນີ້ ເພາະວ່າຢາກໃຫ້ທຸກຄົນນະສາມາດເອີ້ນວ່ານຳໃຊ້ເທັກໂນໂລຢີຕົວເອງໃໝ່ໆດີໆເນາະ ທີ່ວ່າມັນກຳລັງພັດທະນາຢູ່ໃນໂລກນີ້ນະ ໂດຍສະເພາະປະເທດຫວຽດນາມນີ້ ເຂົາເຈົ້າດ້ານໄອທີ ເຂົາເຈົ້າເປັນຄົນເກັ່ງເນາະ ແລ້ວກະເຂົາເຈົ້າສາມາດຜະລິດແອັບບໍ ອີ່ຫຍັງທຸກສິ່ງທຸກຢ່າງກ່ຽວກັບທາງດ້ານມາເກັດຕິງອອນລາຍນີ້ໄດ້ດີເບິດເນາະ. ເພາະສະນັ້ນເນາະ ຖ້າວ່າທຸກຄົນທີ່ວ່າກຳລັງຂາຍສິນຄ້າຢູ່ແຟນເພຈຢູ່ເນາະ ຖ້າວ່າມີຄວາມສົນໃຈເນາະ ຢາກຈະແບບລອງໃຊ້ໂຕນີ້ອີ່ຫຍັງ ກະລອງອິນບັອກຂ້າພະເຈົ້າມາເນາະ ຂ້າພະເຈົ້າຈະໃຫ້ຄຳປຶກສາທຸກໆຄົນທີ່ວ່າກຳລັງເອີ້ນວ່າມີຄວາມສົນໃຈຢາກຈະໃຊ້ໂຕເອີ້ນວ່າໂຣບອດແຊັດນີ້ເນາະ ເພື່ອວ່າໂຣບອດແຊັດນີ້ມັນຈະແບບແທນທ່ານຢູ່ໃນການເອີ້ນວ່າດູແລເທກແຄລູກຄ້າໃຫ້ແກ່ທ່ານເລີຍເນາະ. ເຈົ້າເນາະ ສຳລັບເອີ້ນວ່າການໄລຟ໌ຂອງຂ້າພະເຈົ້າມາຮອດມື້ນີ້ກະຖືວ່າສິ້ນສຸດເນາະ ມີແຕ່ວ່າຂໍຂອບອົກຂອບໃຈສຳລັບທຸກໆທ່ານເນາະ ທີ່ວ່າຕິດຕາມເນາະ ເບິ່ງໄລຟ໌ສົດຂອງຂ້າພະເຈົ້າເນາະ. ກະບໍ່ມີຫຍັງ ຂໍອວຍໄຊໃຫ້ພອນທຸກໆທ່ານ ຈົ່ງປະສົບຜົນສຳເລັດໃນທຸກໆໜ້າທີ່ວຽກງານເນາະ. ຂອບໃຈທຸກໆຄົນທີ່ວ່າຕິດຕາມ ແລ້ວກໍຫວັງວ່າທຸກຄົນຈະແບບ ຈະຕິດຕາມເຟສບຸກຂອງຂ້າພະເຈົ້າຕະຫຼອດໄປ ເພາະວ່າຂ້າພະເຈົ້າຈະອັບເດດຂໍ້ມູນໃໝ່ໆກ່ຽວກັບທາງດ້ານເຕັກໂນໂລຢີເນາະ ໃນການເອີ້ນວ່າອິນເຕີເນັດມາເກັດຕິງບໍ ຫຼືວ່າການກ່ຽວກັບເຊລ ໃຜທີ່ວ່າກຳລັງເຮັດທຸລະກິດຫຍັງຕ່າງໆຢູ່ໃນນີ້ເນາະ ຈະເໝາະ ເພາະວ່າຂ້າພະເຈົ້າຈະມາເຮັດທາງດ້ານນີ້ ແລ້ວກະສຳລັບໃຜທີ່ວ່າເຮັດທາງດ້ານນີ້ເນາະ ຢາກໃຫ້ຕິດຕາມເຟສບຸກຂອງຂ້າພະເຈົ້າ ເພາະວ່າຂ້າພະເຈົ້າຈະມີຂໍ້ມູນດີໆຕ່າງໆ ຈະອັບເດດຕະຫຼອດກ່ຽວກັບຍຸກການປ່ຽນແປງໃນການເຮັດທຸລະກິດ ໃນການນຳໃຊ້ເນາະ ໄອທີເຂົ້າມານຳ ເຂົ້າມາມີລະບົບ ມີສ່ວນໜຶ່ງຢູ່ໃນທຸລະກິດ ບໍ່ວ່າຈະເປັນທາງດ້ານອອຟລາຍກໍດີເນາະ ອອຟລາຍກໍເວົ້າເລື່ອງກ່ຽວກັບເອີ້ນວ່າ ເຮົາຈະຂາຍສິນຄ້າຈັ່ງໃດ ເຮົາຈະສາມາດເອີ້ນວ່າ ເດົາທັດສະນະຄະຕິຂອງລູກຄ້າຈັ່ງໃດ. ແນ່ນອນເນາະ ຖ້າວ່າທ່ານຈະຂາຍສິນຄ້າ ແຕ່ວ່າຫາກວ່າທ່ານບໍ່ຮູ້ເອີ້ນວ່າຄຸນລັກສະນະຂອງລູກຄ້າ ບໍ່ຮູ້ນິໄສໃຈຄໍຂອງລູກຄ້າ ບໍ່ຮູ້ວ່າລູກຄ້າເປັນຄົນປະເພດໃດ ແນ່ນອນທ່ານເອີ້ນວ່າເຊລໂຄລຊິງບໍ່ໄດ້ເນາະ. ອັນນີ້ຂ້າພະເຈົ້າກໍໄດ້ຮຽນມາເນາະ ເອີ້ນວ່າທາງດ້ານອອຟລາຍກ່ຽວກັບການເຊລ ທາງດ້ານອອນລາຍກໍກ່ຽວກັບເຮົາສາມາດອິນເຕີເນັດມາເກັດຕິງ ໃຊ້ເຕັກໂນໂລຢີເພື່ອມາ PR ເນາະ ໂປຣດັກຫຍັງຕ່າງໆຂອງເຮົາ ກ່ຽວກັບຂໍ້ມູນຂ່າວສານຂອງເຮົາຕ່າງໆ ເພື່ອໃຫ້ຂໍ້ມູນຂ່າວສານຂອງເຮົາເນາະ ສິນຄ້າຂອງເຮົາສາມາດເຂົ້າໄປສູ່ບຸກຄົນຫັ້ນໄດ້ງ່າຍຂຶ້ນ. ເຈົ້າເນາະ ຖືວ່າມາຮອດນີ້ກະໄລຟ໌ສົດຂໍພຽງເທົ່ານີ້ເນາະ ຫວັງວ່າຈະໄດ້ພົບກັນໃໝ່ເນາະ. ສະບາຍດີ ຂອບໃຈຫຼາຍໆທຸກໆຄົນເດີ.